ແມ່ນ ຖ້າ 6 ຄູນ 7 ເນາະ. 6 ຄູນ 7 ນີ້ຊິເອົານຳ 45 ບໍ່? 45. ເຮັດ 45 ບໍ່? ອຸປະກອນມັນກໍແພງເລີຍຢູ່ນີ້ເນາະ. ສ່ຳໃດ ສ່ຳໃດ 45 ລ້ານ ຕາ ທົບເຄິ່ງເນາະ ຈາກທີ່ເຄີຍຈ້າງລາວ ຈາກປີທີ່ແລ້ວ. ແຕ່ກ່ອນນີ້ 20 ກໍທົບເຄິ່ງເນາະ. ເຄີຍໃຊ້ບໍລິການ 25 ລ້ານ ເລີຍເຄິ່ງນີ້ ວ່າເດີ ບໍ່ໄດ້ພໍ້ກັນປີດຽວໜຶ່ງກໍ 45 ພຸ້ນ. ມັນຊິເຂົ້າອັນ 50 ລ້ານລະ 50 ລ້ານນີ້ເນາະ. ແມ່ນ. ເອົາ ພີ່ນ້ອງເນາະ ຫຼັງຈາກທີ່ມື້ວານນີ້ທາງອາຈານລາວໄດ້ນັດໝາຍທາງຊ່າງ ຫຼືວ່າຊ່າງເລ່ເນາະ ເອົາເນາະ ເພາະວ່າມື້ວານນີ້ທາງອາຈານລາວໄດ້ແຈ້ງຂ່າວດີເລື່ອງເຮືອນເລື່ອງຊານເນາະ ທີ່ບ່າວບຸນໄດ້ເກີ່ນໄວ້ນະ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າຈົບເຮືອນຫຼັງນີ້ເນາະ ແລ້ວກໍຕໍ່ເຮືອນຫຼັງນີ້ ແຕ່ວ່າບໍ່ທັນຈົບຊ້ຳເນາະ ທາງອາຈານລາວກະມີງົບທີ່ວ່າຈາກເຮືອນຫຼັງນີ້ແຫຼະເນາະ ເຫຼືອຢູ່ຫຼາຍເຕີບພີ່ນ້ອງເນາະ ຄືວ່າປະມານ 70-80 ລ້ານເນາະ. ແລ້ວກໍມື້ນີ້ກໍນັດໝາຍຊ່າງເລ່ພີ່ນ້ອງເນາະ ມາດຳເນີນການເລີຍ. ເບິ່ງຕີລາຄາໄວ້ພີ່ນ້ອງເນາະ. ຊ່ຳມື້ນີ້ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ເອົາ ພີ່ນ້ອງເນາະ ເປັນຈັ່ງໃດ ຖ້າພໍ້ກັນແຕ່ເຫິງແດ່ ຍ່າງແລ່ຄືເກົ່າ. ເອົາຊ່າງແລ່ເພິ່ນມາເບິ່ງ ເພາະວ່າແບບວ່າເຮົາຄຸ້ນເຄີຍກັບເພິ່ນນະເດ້. ໂອ້ ໂດຍ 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 ສະບາຍດີເດີ. ໂດຍ ສະບາຍດີ ສະບາຍດີ ສະບາຍດີ. ມາ ມາ ມາ. ຊ່າງແລ່ນີ້ໃຄຢູ່ ລາວເວົ້າເບິດມື້ເດ້ ຄຳວ່າທາງຊ່າງຫວຽດນີ້ ອົມຂີ້ແຂ້ວຊຶໆເນາະ. ມີແຕ່ເພິ່ນເຮັດ ເພິ່ນອັນນັ້ນເດ້ ເພິ່ນບໍ່ຮູ້ຈັກພາສາເຮົານຳ ກໍອັນນັ້ນເນາະ. ເອົາ ມີແຕ່ວັດເບິ່ງບາດ. ຍັງວັດຍັງນີ້ນະ? ວັດຄວາມກວ້າງຄວາມຍາວນີ້ແຫຼະ ຕອກຫຼັກລອງເບິ່ງ. ອັນນີ້ຊິເອົາຄູນເທົ່າໃດ ຄູນເທົ່າໃດນີ້ນະ? 6 ຄູນ 7 6 ຄູນ 7 6 7 7 6. ລາຄານີ້ ລາຄານີ້ທັນໄດ້ຕີເນາະ? ຍັງບໍ່ທັນໄດ້ຕີ. ເອົາປະມານຈັກ ບໍ່ຢາກຊິເວົ້າເນາະ. ດຽວໃຫ້ລາວຄິດກ່ອນ. ແຕ່ວ່າລາວກໍຕ້ອງຄຳນວນໃນເລື່ອງການເດີນທາງຢູ່ແລ້ວ. ການເດີນທາງ ຄ່າໃຊ້ຈ່າຍ ໃຊ້ໝ່ອງອັນນັ້ນ ໝ່ອງຫົກຢູ່ໃສ? ຫົກຢູ່ນີ້ບໍ່? ຖືວ່າ ຕອກບາດນີ້ເອົາກ້ອນ ນີ້ກໍໄດ້ນະ ບໍ່ໄດ້ແບກຈັ່ງຊີ້ນະ. ແມ່ນ ບໍ່ໄດ້ເຫັນໜ້າເພິ່ນລະກະ ບໍ່ໄດ້ເຫັນນຳກັນເນາະ. ໃຈດີ ຈັບນີ້ ໃຈດີ. ຈັບ ຈັບ ຈັບໄວ້ ຈັບ ຄຳຢາກໄດ້ນະ. ຈັບນີ້ ຈັບນີ້ ຈັບໄວ້ ຈັບໄວ້. ຄັນຢາກໄດ້ຄືບ່າວບຸນເວົ້າ. ຈັບໄດ້ ນີ້ເພິ່ນແທກໃຫ້ໄດ້ນີ້. ຕົກຂອງຊ່າງດຶງດີໆ ເອົ້າ. ປັກຫັ້ນ. ມາລະ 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 ມາລະມື. ເອົາໄປອີກເມັດໜຶ່ງ. ເອົາ. ວ້າວ ຮະ ແຕ່ງຕົວຫຼໍ່ແຫຼະ. ເຮີ້ຍ ບ່າວກໍຫຼໍ່ຊິ ແຕ່ໃດມາ. ວ້າວ ຮະ ວ້າວ ບໍ່ມີຜົມ. ເອົ້າ ເນາະ. ໄມ້ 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 ປະມານນີ້ເນາະ ຫົກເນາະ. ໄມ້. ປຸກຍື່ນມາທາງນີ້ບໍ່ນີ້ນະ? ປຸກຍື່ນມາທາງນີ້ບໍ່? ແມ່ນໆ ມັນໃກ້ຕາຝັ່ງ ບໍ່ຢາກໃຫ້ມັນໃກ້ຕາຝັ່ງເທົ່າໃດ. ເອົາໃກ້ຕາຝັ່ງໄປຍ່າງມາພີ້. ເຈັດແລ້ວບໍ່ນີ້? ເຈັດ ເອີ ເຈັດຮອດ. ເຫັນບໍ່ລະບ່າວບອກເຈົ້າມື້ນະ? ມັນເຊື່ອແລ້ວ. ຮະ ເຊື່ອບໍ່? ລະບ່າວບອກວ່າໄວໆນີ້ວ່າ ເຈົ້າຊິມີຂ່າວດີວ່າ ຫຍັບອອກມາພີ້ເນາະ ໄດ້ເຮືອນເປັນຫຼັງເລີຍວ່າ. ເພາະວ່າມັນ ແມ່ນບໍ່? ໃນຫັ້ນແນວໜຶ່ງເນາະ. ນີ້ນະ ເຮົາວ່າ ຢູ່ໝ່ອງນັ້ນເຂົາແທກກໍກິນ. ເອົາ ກຳລັງແທກ ກຳລັງວັດ. ນີ້ ເຄື່ອນ ເຄື່ອນ ເຄື່ອນມາ ເຄື່ອນມາ ເຄື່ອນມາແມັດໜຶ່ງ. ແລ້ວກໍຫຍັບຕົວນັ້ນລົງມາພີ້ບັດນີ້. ຕົວນັ້ນຍົດມາບັດນີ້. ແມ່ນ ຍົດລົງມາ. ຕິດເນາະ. ແມ່ນ ມັນເວລາອັນນັ້ນແຫຼະ. ຄັກແລ້ວ ເຮືອນໃຈດີບັດນີ້ໄດ້ ໄດ້ຊົງແລ້ວບັດນີ້ ໂອເຄ. ເພາະວ່າໃຫ້ມັນຫ່າງທັງເສົາ ທັງໜ້າບ້ານນຳແດ່ ເພາະວ່າມັນຫ່າງເສົາໄຟນະ ເສົາໄຟເນາະ. ທາງນີ້ກະຫ່າງຢູ່ ໄດ້ຢູ່ ມັນແໜ້ນ ມັນເປັນດິນແໜ້ນ. ໂອ້ ດິນແໜ້ນແລ້ວນີ້ ບໍ່ເຈີນດອກ. ໄດ້ ບໍ່ມີເຈີນອັນນີ້ນະ. ບໍ່ມີເຈີນດອກ. ຄັກເລີຍ. ຟັງທຸກຄົນໂອເຄ ເອົາ ພີ່ນ້ອງເອີຍເນາະ ເຮືອນໃຈດີໃກ້ຊິລຸກຢືນແລ້ວບາດນີ້. ໃກ້ຊິໄດ້ລຸກ ໃກ້ຊິໄດ້ເກີດແລ້ວເນາະ ໃຈດີເນາະ. ກຳລັງໄຂ່ບໍ່? ກຳລັງໄຂ່ ໄດ້ຊິບໍ່? ກຳລັງໄຂ່ຊິເປັນໂຕຕິຕອນນີ້ເນາະ. ເນາະ ໂອເຄ ບັດນີ້ເນາະ ໄດ້ຢູ່ ຄັກແລ້ວບັດນີ້ເນາະ. ໄປຊະ ໄປນັ່ງລົມກັນບັດນີ້. ມາພີ້ໃຈດີ ນີ້ລະມາ ໃຈດີ ໝ່ອງນີ້ເນາະ ມັນຈະຄັກເນາະ. ເອີ ໝ່ອງຫັ້ນແລ້ວ. ເສົາກໍເລີ່ມແລ້ວ ມັນຕາກຝົນຫຼາຍແລ້ວ. ໄປພຸ້ນລະ ແຕ່ມັນຍັງຢູ່ຮົ່ມ ຢູ່ເພິ່ນຢູ່ໄປ. ຖ້າບໍ່ຢູ່ຮົ່ມນີ້ ເພາະວ່າມັນແຕກຫຼາຍແລ້ວ. ໄປຢູ່ນຳຊ່າງແຫຼໄປ ນັ່ງໃກ້ຊ່າງແຫຼນະໄປ. ໄປລະນັ່ງ ໄປ ພີ້ ລົງມາພີ້ກໍໄດ້ພີ້. ເອີ ນັ່ງ ນັ່ງ ນັ່ງ. ລົງມາ ລົງໄປບົນດົງ. ໄປ ໄປ ມານັ່ງນຳກັນ. ນັ່ງໂລດນະເນາະ. ໃຫຍ່ແລ້ວເນາະ. ເອີ ໃຫ້ອາຈານໃຫຍ່ຫັ້ນແຫຼະ. ເຈົ້າບອກເຈົ້າວ່າ ໃຜວ່າງກໍມານັ່ງນຳກັນກໍໄດ້ເນາະ. ວ່າງເລີຍ ມືໜ້ອຍຄັບ. ເອົາ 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 ມາເວົ້າລະຄົງລາຄານີ້ແຫຼະ. ນັ່ງນີ້ເດີ ເຫັນຢູ່ບໍ່ເຮີ້ຍ? ແບບນີ້ເຈົ້າເຫັນແລ້ວລະວ່າ. ເອົາ ສະບາຍດີເດີ ສະບາຍດີພີ່ນ້ອງ. ຄືເຮືອນອາເຈືອງນັ້ນ. ເອົາແບບນັ້ນບໍ່? ແມ່ນ ເອົາແບບນັ້ນ. ໝູ່ຄູ່ວ່າຈັ່ງໃດຊະ? ໄມ້ຂ້ອຍໄດ້ແບບນັ້ນເນາະ ວ່າສຸດລະ. ເພາະວ່າແບບເຮືອນອາເຈືອງກໍໂອເຄແລ້ວ ເພາະວ່າເວລາຂຶ້ນມັນກະບໍ່ຕາກຝົນຫັ້ນນະ ທາງຂຶ້ນທາງຫຍັງກໍໄດ້. ງາມຢູ່. ຫຼືວ່າຈະເອົາເສົາດິນຄືເຮືອນອາເຈືອງໄດ້ບໍ່? ໂອ້ໂຫ ຕົວນີ້ກໍຄື ເສົາມາແລ້ວ ຊິປ່ຽນເສົາໃໝ່ອີກກໍບໍ່ໄດ້ເດ້. ເອົານີ້ເສົາຕໍ່ ຍັງມີຄ່າຕົວເກົ່າ. ລາຄາບັດນີ້ເນາະ ເວົ້າລາຄາໂລດແຫຼະ. ລາຄານີ້ ເວົ້າດັງແທ້ ແມ່ນໆ ໃຫ້ສ້າງລາຄານຳຂ້ອຍ ໄມ້ຂ້ອຍບໍ່ເຖິງ. ເອົາ ໜີບ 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 ເອີ ຊ່ວງນີ້ຄະແນນເວົ້າມາເຮັດຊີ້ກໍມີແຕ່ໄມ້ເລີຍ. ໂອ້ ດຽວໆ ດຽວ ຂໍເດ້ ເນາະ. ເອີ ບໍ່ໄດ້ຍິນສຽງ. ໂອ້ຍ ຍັງໄງວ່າເພິ່ງນີ້ ໂອ້ຍ ເນາະ ເອີ. ໂອ້ຍ ໄມ້ບໍ່ໄດ້ ບໍ່ໄດ້ ໄມ້ບໍ່ເປີດ. ໂອ້ຍ ມັນກໍເຂົ້າຢູ່ບໍ່? ຫາ ເບິ່ງ ເຈົ້າຈັບໃຫ້ຂ້ອຍກະ ຫວດຊ້າຍຫວດຂວາຢູ່. ຂ້ອຍຕ້ອງທຳໃຈເດ້ ເມື່ອຍເດ້ຂ້ອຍ ເບິ່ງ ເອົາ. ຂ້ອຍຕ້ອງທຳໃຈ. ບໍ່ສຽບກໍໄດ້ ບໍ່ສຽບກໍໄດ້ ບໍ່ເພິ່ງ. ເອີ ໃຫ້ຊ່າງແຫຼເວົ້າດັງໆກໍໄດ້. ໂອເຄ ຊ່າງເອີຍ. ເອີ ລາວເວົ້າດັງຢູ່ດອກ ມັນບໍ່ຍາກດອກ. ຊ່າງແຫຼລາວເວົ້າດັງຢູ່ດອກ. ເອົາ ເອີ ເອົາ ມາ 6 ຄູນ 7 ເນາະ. 6 ຄູນ 7 ນີ້ຊິເອົານຳ 45. 45. ເອີ 45 ບໍ່? ອຸປະກອນມັນກໍແພງເລີຍຢູ່ນີ້ເນາະ. ສ່ຳໃດ ສ່ຳໃດ. 45 ລ້ານ. ຕາ ທົບເຄິ່ງເນາະ ຈາກທີ່ເຄີຍຈ້າງລາວ ຈາກປີທີ່ແລ້ວ. ແຕ່ກ່ອນນີ້ 20 ກໍທົບເຄິ່ງເນາະ. ເຄີຍໃຊ້ບໍລິການ 25 ລ້ານ ເລີຍເຄິ່ງນີ້ ວ່າເດີ ບໍ່ໄດ້ພໍ້ກັນປີດຽວໜຶ່ງກໍ 45 ພຸ້ນ. ມາຂຶ້ນນີ້ ມັນຊິເຂົ້າອັນ 50 ລ້ານລະ 50 ລ້ານນີ້ເນາະ. ເອີ ແມ່ນ. ເຮົາກໍວ່າ ວ່າເຮົາກໍຄິດວ່າຢາກໄດ້ ຄຳສົມມຸດວ່າຄືປີກ່ອນເຮົາຈ້າງເທົ່າໃດ ຈ້າງໃຫ້ລະ 20 ເທົ່າໃດ 25 ເນາະ. 25 ເນາະ. ກໍວ່າຢາກ ເຮັດເຮືອນນ້ອງນ້ຳມາ 25 ເນາະ. ກໍໄດ້ວ່າຢາກ ຄຳວ່າເປັນໄປໄດ້ວ່າຢາກຫາ 26 27 ນີ້ນະ. ຢ້ານວ່າລື່ນກັນຊ່ຳໃດຊ່ຳໜຶ່ງນີ້ ປີດຽວໜຶ່ງເນາະ. ແມ່ນແຫຼະ. ບໍ່ ເຕັມທີ່ກໍປະມານ 30. ແມ່ນໆ ເຕັມທີ່ກໍຄືບ່າວບຸນເວົ້າ ຂ້ອຍກໍກະໄວ້ສ່ຳນັ້ນ ພາກັນເວົ້າກັນ ເພາະວ່າເຮົາຕີໄວ້ປີນີ້ມັນກະ ຫຼັກສາມຊະ ແບບນີ້ນະ ເພື່ອນ້ຳມັນເດ້. ເພາະວ່າເຮົາກໍຮູ້ຢູ່ແລ້ວການເດີນທາງເປັນແບບໃດຫັ້ນນະ. ເອີ ພໍຊິໄດ້ບໍ່ ຕ່າງຄົນຕ່າງອັນນີ້ແຫຼະເນາະ. ເພາະວ່າ ຊ່ອຍ ເຮົາກໍບໍ່ໄດ້ແມ່ນ ຄືທີມງານເຮົາກໍຢາກໃຫ້ອ້າຍ ຄືທີມງານຮ່ວມກັນມາ ແມ່ນ ເປັນປີແລ້ວ ເຮົາກໍຢາກໃຫ້ເພິ່ນໄດ້ງານພ້ອມຫັ້ນແຫຼະ ເພາະວ່າຊ່າງກໍຫຼາຍຢູ່ຫັ້ນນະ ຫຼາຍຢູ່ ເຮົາຄິດເຫັນເຈົ້າກ່ອນ ເຮົາລຶ້ງເຄີຍ ເຮົາລຶ້ງເຄີຍເດ້ 30 ກໍ 30 ຕ່າງຊ່ອຍ ຢາກໃຫ້ອ້າຍມີການມີງານ ບໍ່ ແລ້ວກໍໃຫ້ລາວຕັດສິນໃຈນຳວ່າ ແມ່ນ ລາຄາ 30 ນີ້ ແລ້ວພໍເຮັດສູ້ໄດ້ບໍ່? ສູ້ໄດ້ບໍ່? ເຈົ້າເຮັດໄດ້ບໍ່? ຄຳວ່າບໍ່ໄດ້ກໍວ່າບໍ່ໄດ້ເນາະ ບໍ່ໄດ້ກໍບໍ່ໄດ້ໄດ້ອ້າຍເອີຍເນາະ ແບບເຮົາກໍເຄີຍແລ້ວຜ່ານມາ ສາມຫຼັງເລີຍ ໂດຍ ໂດຍ ແມ່ນ ເປັນຫຍັງສ່ຳນີ້ ນັ້ນແຫຼະ ເຮົາຈັ່ງວ່າຄິດເຫັນນັ້ນນະ ແຕ່ວ່າ ຫຼັງນັ້ນໃຫ້ໝູ່ເຂົາອີກໄປ ໄປທີ່ນີ້ ສົມມຸດ ອໍ ສົມມຸດວ່າເຮົາໃຫ້ເຈົ້າມາເຮັດແລ້ວນີ້ ຄືແບບເຈົ້າມາເຮັດພີ້ໄດ້ແມ່ນບໍ່? ໄດ້ ອໍ ແຕ່ຊ່າງແຫຼແລ້ວມາເນາະ ເນາະ ເພາະວ່າເຮົາຄຸ້ນເຄີຍກັບລາວເດ້ ເວລາຖ່າຍຄລິບຖ່າຍຫຍັງມັນກະ ໂດຍ ສະດວກຂອງຊຸມເຮົາຫັ້ນນະ ຍັງຊ່າງແຫຼ ວຽກງານ ເອັມຮ້ອຍມາເນາະ ປະມານ ເອັມຮ້ອຍມື້ໜຶ່ງຫຼາຍແລ້ວເນາະ ມີແຕ່ເອັມຮ້ອຍແລ້ວເນາະ ຄັກຢູ່ ບັງກ້ອງຂ້ອຍ ມື້ໜຶ່ງເນາະ 30 ລ້ານ 30 ນີ້ກໍຢູ່ນີ້ ປະມານ 50,000 ເນາະ 50,000 ບາດເນາະ ລາວເນາະ ແມ່ນໆ ເພີ່ມມາກະຈາກປີກ່ອນໆ ກະປະມານ 5 ລ້ານເນາະ 5 ລ້ານ ເຮືອນນ້ອງນ້ຳນີ້ກະຍາວຢູ່ໃດ໋ ເຮືອນລາວເນາະ ໃຫຍ່ຢູ່ ອັນນັ້ນມັນ ຖືວ່າປີທີ່ແລ້ວນະເນາະ ປີທີ່ແລ້ວ ຂ້ອຍບໍ່ເຮັດ ຊ່ວງເສດຖະກິດຍັງບໍ່ທັນໄດ້ ເສດຖະກິດຍັງບໍ່ຍ່ຳແຍ່ປານໃດຕອນນັ້ນເນາະ ມັນຍັງບໍ່ແພງ ນ້ຳມັນຍັງບໍ່ແພງ ແພງປານໃດ ຄູ່ມື້ນັ້ນນ້ຳມັນເທົ່າໃດ ລິດໜຶ່ງເກືອບ 34 35 34 35 ແລກໆ ແຮງ 50 ເນາະ ແມ່ນ ແລກໆ 50 ມັນລົດລົງມາແລ້ວກໍໄຄແດ່ເນາະ ໂດຍ ເນາະ ວ່າ 30 ລ້ານກໍບໍ່ແພງບໍ່ສູງ ມັນກໍພໍໂອເຄ ລາຄາກາງໆ ຖ້າໄລ່ເງິນບາດເດີພີ່ນ້ອງເດີ ກໍຕົກຢູ່ 44,000 ປະມານນັ້ນ ພາສາບ້ານເຮົາກໍ ແລ້ວເບິດເລີຍເນາະ ແລ້ວເບິດເລີຍ ລ້າງຕີນຂຶ້ນຢູ່ເນາະ ຂຶ້ນຢູ່ ທາສີທາຫຍັງຄົບເບິດເສັດ ຈົບເບິດເລີຍ ທາສີນຳ ທາສີນຳແຫຼະ ເພາະວ່າລູກຕອກລູກຕິ່ງກໍຕ້ອງທາແຫຼະ ມັນທາງຂຶ້ນທາງຫຍັງກໍເອົາຈົບຢູ່ຫັ້ນແຫຼະ ໂດຍ ໂອ້ ຫິວເຂົ້າແລ້ວບາດ ເວລາປະມານນີ້ເນາະ ໄດ້ອອກມາພັກຜ່ອນແລ້ວເນາະ ແຕ່ເລື່ອງໄມ້ຕອກກອກນ້ຳແລ້ວບາດນີ້ເນາະ ຄະແນນບໍ່ ຄະແນນຕົກລົງລາຄາກັນແລ້ວກໍບໍ່ຍາກດອກ ມີແຕ່ໃຫ້ລາວຄຳນວນມາແລ້ວກໍເຮົາກໍ ຄ່ອຍສັ່ງ ອັນແມ່ນຄ່ອຍສັ່ງ ສັ່ງອັນນັ້ນ ສະເປັກໄມ້ ເນາະ ສະເປັກໄມ້ວ່າ ອັນ ໃຫ້ລາວເຮັດການບ້ານອີກເທື່ອໜຶ່ງ ຈັກໂຕຫັ້ນນະ ໂດຍ ປອກແປ້ນ ປອກແປ້ນປູຫັ້ນແຫຼະເນາະ ໂອເຄ ໂອ້ ເຮັດດີແລ້ວວະ 30 ໂອເຄຢູ່ ສຳລັບ ເພາະວ່າເຮົາກໍໄລ່ຄ່ານ້ຳມູກນ້ຳມັນລາວແດ່ ແມ່ນ ທ່ຽວໄປທ່ຽວມາ ບໍ່ໄດ້ມານອນຫວາ ບໍ່ໄດ້ນອນ ຄິດຮອດເມຍຄືເກົ່າ ກັບເຂົ້າກັບນ້ຳເດີເຈີຍ ກັບເຂົ້າກັບນ້ຳກໍຖ້າເຮົາມີກໍ ຊື້ມາຝາກ ແລ້ວເນາະ ແມ່ນລະວະ ກໍເວົ້າງ່າຍໆນີ້ ເວົ້າໃຫ້ຂາດໂລດຊະ ເຂົ້າຢູ່ນຳເຈົ້າ ແຕ່ວ່າເຮົາມາ ຊຸມເຮົາມາແຕ່ລະມື້ນັ້ນ ກໍຄືຮູ້ຫັ້ນແຫຼະ ບໍ່ມີດອກວ່າບໍ່ນັ້ນ ຕິດໄມ້ຕິດມືມາຢູ່ ແມ່ນໆ ຕິດໄມ້ຕິດມື ບາດມີບາດບໍ່ຫັ້ນແຫຼະເນາະ ບາດບໍ່ ເທື່ອກໍຫໍ່ແຈ່ວມາໃຫ້ກິນ ໂດຍ ເທື່ອມີແຕ່ເກືອມາໃຫ້ກິນ ດຽວເຮົາຕຳບັກຫຸ່ງໃຫ້ກິນ ດຽວນີ້ເຮົາຕຳບັກຫຸ່ງເປັນແລ້ວ ເພາະວ່າຢ້ານລາວຄອງ ແມ່ນໆ ບອກໃຫ້ຮູ້ ຕຳບັກຫຸ່ງໃຫ້ກິນ ເນາະ ໃຈດີເນາະ ຕິດມືແຕ່ລະຜູ້ແຕ່ລະຄົນມາ ຖ້າໄປວາງນຳແມ່ໃຈດີກັບໃຈດີກໍ ໂຢ ເຮັງຄັກແລ້ວ ລາວຍາກລູກຊ້ຳ ສາວລີ ໄຄດອກ ຍາມນີ້ໜໍ່ໄມ້ຫຼາຍຢູ່ ໂດຍ ກິນແຕ່ໜໍ່ໄມ້ແລ້ວຕິ ໃຫ້ໃຈດີໄປຫາໜໍ່ໄມ້ມາໃຫ້ແກງເນາະ ຈິນເນາະ ບ່າວຊິແກງໃຫ້ເພິ່ນກິນເນາະ ໂອ້ ບໍ່ຢ້ານດອກແກງໜໍ່ໄມ້ນະ ບໍ່ໄດ້ ຄັກໆ ເນາະ ກໍເນາະ ເອົາໃນໄວໆນີ້ເນາະ ແບບວ່າໃຫ້ລາວເມືອຄຳນວນໃໝ່ກ່ອນ ແມ່ນ ແລ້ວກໍຊິມາປຶກສາທີມງານ ແລ້ວກໍ ອັນ ເວົ້າແລ້ວ ອັນເລື່ອງເງິນອັນສົມທົບໄດ້ເທົ່າໃດລະ ເພິ່ນໃຈດີນີ້ ທັງໝົດທັງມວນ ທັງໝົດທັງມວນໄລ່ຕາມໄລ່ກັບບ່າວເຜິ້ງນີ້ 18 ເນາະ ທັງບ່າວຍາວ ທັງບ່າວຕູນ 18 ລ້ານ 6 ແສນ ບໍ່ເປັນຫຍັງ ກະຊຸມເຈົ້າ 30 ເອົາໄວ້ຊື້ຢ່າງອື່ນກໍໄດ້ ເອົາໄວ້ກ່ອນເນາະ ຂ້ອຍຊິເປັນຄົນສັ່ງໄມ້ເບິດກໍໄດ້ຜູ້ດຽວຂ້ອຍ ເອົາລະ ເອົາໂຕ ມັນບໍ່ພໍບໍ່ຫຍັງຊຸມເຈົ້າກໍ ໄປວ່າກັນ ໄດ້ ມາຕໍ່ກັນຕາມ ທີ່ຫາເອົາ ແຕ່ວ່າທາງໄມ້ຂອງມາລະ ຄືວ່າຢ່າງເພິ່ນເຈົ້າບຳຢູ່ບໍ່ເນາະ ຄົບບໍ່ຫຍັງນະ ໃຫ້ທາງອາຈານເອົາຂອງໜັກໆມາກ່ອນເນາະ ຂອງໜັກໆມາກ່ອນກໍໄດ້ ໂຕຂາຍ່ອຍເຮົາເອົາກໍໄດ້ເນາະ ໂດຍ ໂອ້ຍ ທ້ອງກຳລັງຮ້ອງພໍດີເລີຍ ເຈົ້າ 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 ຄັນແມ່ນມັນເຫຼືອອີ່ຫຍັງກໍເອົາໄວ້ ເອົາສົມທົບກັນນີ້ ຍັງຫຼາຍຢູ່ດອກ ມັນມີຫຼາຍເດ້ ບໍ່ໄດ້ ບໍ່ແມ່ນວ່າຊິມີອັນນັ້ນຢ່າງດຽວ ພວກໄມ້ພາສະຫຼະເດ້ ຕ່າງໆນານາ ມີ ຫຼາຍໆຢ່າງ ຫຼັງຄາ ຫຼັງຄາອີກ ສັງກະສີອີກ ຫຼາຍຢູ່ພີ່ນ້ອງເອີຍເນາະ. ເນາະ ເອົາ ກໍໄດ້ເວລາແລ້ວບໍ່? ສົມມາພາຄວນອາຈານເອີຍ ພາຄວນແລ້ວເນາະ ພາຄວນເດ້ ຮະ ບໍ່ ໝູ່ໄປກ່ອນໂລດກໍໄດ້ ເຮົາເປັນຫຍັງດອກ. ໄດ້ສົມມາພາຄວນແລ້ວ ເນາະ ເນາະ ເຕີບໜຶ່ງໄດ້ເຮົາ ມາ ດຽວເຮົາ ອັນນະ ໂອເຄເດີ ໄປ ຂອບໃຈຫຼາຍໆເດີຊ່າງເດີ. ຂອບໃຈຫຼາຍໆເດີ ຫຼາຍໆເດີ ເລື່ອງໄມ້ເລື່ອງຕອກ ໂອ້ຍ ດຽວນັ່ງເວົ້າກັບໃຈດີກ່ອນບາດນີ້ເນາະ. ໝູ່ ໄມ້ເຮົາ ເອົາຄວາມຮູ້ສຶກລູກ ດີໃຈ ໄມ້ເຈົ້າບໍ່? ເຫັນບໍ່? ຕາບ່າວບອກແລ້ວໄດ໋ວ່າຊິມີຄົນມາເຮັດເຮືອນໃຫ້ເຈົ້າ ເນາະ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ໄປແລ້ວເນາະ ຢູ່ເດີບາດນີ້ເດີ ຢ່າລືມ ຄືຕາບ່າວບອກ ແມ່ນຫຍັງ ແມ່ນຫຍັງ ຢູ່ໄດ້ຢູ່ບໍ່ ຕາບ່າວບອກ ຕັ້ງໃຈເຮັດຫຍັງ? ໂອເຄເນາະ ໄປລະເນາະ ຕັ້ງໃຈເຮັດ. ບໍ່ ເບິ່ງກ່ອນນະ ມັນຄືອວຍໄປແນວນັ້ນ. ສະຕິ ເອົາ ພໍແລ້ວເລີຍເນາະ. ເອົາອັນນັ້ນນີ້ເຕັງໄວ້ແດ່ ເອົາ ໄດ້ແລ້ວ ໄດ້ບໍ່? ໂອເຄ ພີ່ນ້ອງ ເອົາ ຖືວ່າມື້ນີ້ຊ່າງເພິ່ນມາຄຳນວນເບິ່ງເນາະ ວັດແທກເບິ່ງ ອີ່ຫຍັງ 7 ຄູນຫຍັງກໍເມື່ອກີ້ນີ້ 7 ຄູນ 6 ບໍ່? ແມ່ນບໍ່? ທີ່ມັນ 7 ຄູນ 6 ເນາະ. ຖາມເລື່ອງລາວລາຄາກະລາວວ່າ 45 ລ້ານ ລາວວ່າ ໂຕ ໂດຍ 45 ລ້ານກໍມັນໜັກເກີນພີ່ນ້ອງເນາະ ກໍເລີຍວ່າ 30 ລ້ານ. ເອົາ ລາວກໍວ່າໂອເຄເນາະ ເພາະວ່າທີ່ເຮົາຢາກເອົາມາໃຫ້ລາວມາເຮັດນີ້ກໍຄືເຮົາເຄີຍໃຊ້ງານກັນຫຼາຍເທື່ອ ແລ້ວກະການເວົ້າການຄຸຍມັນກະຊິສະດວກສະບາຍ. ແຕ່ຖາມວ່າມີບໍ່ຊ່າງ ມັນກະມີຫຼາຍພີ່ນ້ອງເນາະ. ເພາະວ່າອັນນີ້ເຮົາຢາກເອົາລາວມາຊື່ດອກ ຢາກໃຫ້ລາວມີງານແດ່ເນາະ. ລາວກໍວ່າຕົກລົງໃນລາຄາ 30 ລ້ານ ກໍຖືວ່າໂອເຄພີ່ນ້ອງເນາະ 30 ລ້ານ ເພາະວ່າມັນເສດຖະກິດທຸກມື້ນີ້ມັນກໍບໍ່ຄືເກົ່າເນາະ. ເຮົາກໍຕ່າງຝ່າຍຕ່າງເຫັນໃຈກັນ ເພາະວ່າລາວກໍຕ້ອງເດີນທາງບໍ່ໄດ້ໃກ້ແລ້ວພີ່ນ້ອງ ລາວໄປກັບແຕ່ລະມື້ ຄ່ານ້ຳມັນມັນກໍຊິສະເລ່ຍໃສ່ກໍຕົກຢູ່ມື້ລະ 50 ພັນເນາະ ໄປກັບນະ ຕາມບ່າວບຸນຄາດຄິດໄວ້ ເພາະວ່າບ້ານລາວກໍໄກເຕີບຈາກນີ້ເນາະ. ປະມານຈັກຫຼັກພີ່ນ້ອງ ປະມານ 10 ປາຍ ຄັນບໍ່ກວ່າເນາະ ປະມານ 10 ປາຍຫຼັກ. ນອນຫຼັບບໍ່ມື້ຄືນ? ທາງອາຈານບອກມື້ຄືນ ດີໃຈ ເນາະ ຖືວ່າມາບາດດຽວເລີຍເນາະ ບັດມາເນາະ. ທາງອາຈານເພິ່ນມາແຈ້ງຄ່ຳໆບໍ່ວານນີ້? ລາວມາບອກຄ່ຳໆບໍ່? ຊ່ວງຄ່ຳໆບໍ່? ຕອນຄ່ຳໆບໍ່ ລາວມາບອກນະ? ຕອນແລງບໍ່? ໂດຍ ເພາະວ່າກ່ອນໜ້ານີ້ບ່າວບຸນກໍເກີ່ນໄວ້ແລ້ວພີ່ນ້ອງເນາະ ວ່າໄວໆນີ້ທາງນ້ອງໃຈດີຊິມີຂ່າວດີຂ່າວໃຫຍ່ເລື່ອງເຮືອນເລື່ອງຊານເນາະ. ໃນທີ່ສຸດທາງອາຈານລາວກໍມາແຈ້ງຂ່າວດີຕອນຄ່ຳໆມື້ວານນີ້ເນາະ. ເພາະວ່າງົບທາງອາຈານລາວກໍຄືງົບເຈົ້າດຽວເນາະ ທີ່ວ່າເຮັດເຮືອນເຕັງກິ່ງເນາະ. ເພາະວ່າເຮືອນຫຼັງນັ້ນເພິ່ນຈົບແລ້ວເດ້ພີ່ນ້ອງເນາະ ຈ້າງຂາດແລ້ວ ເງິນຍັງມີ ຍັງເຫຼືອຢູ່ ເພິ່ນຝາກມາອີກ ກໍເລີຍເຮັດໃຫ້ທາງເຮືອນໃຈດີເລີຍເນາະ. ເອົາ ກໍລຸ້ນກັນອີກຕໍ່ໄປວ່າທາງອ້າຍເພິ່ນຊິໄປຫຼັງໃດຕໍ່ເນາະ. ຫຼັງຈາກເສັດສິ້ນເຮືອນຫຼັງນີ້ເນາະ ເຜີໆອາດຈະເບິດເລີຍແຖວນີ້ພີ່ນ້ອງເອີຍເນາະ. ກໍຕິດຕາມຊົມເບິ່ງນຳກັນເນາະ. ແຕ່ຕອນນີ້ເອົາເປັນວ່າເຮືອນໃຈດີກຳລັງຊິລຸກ ຊິໄດ້ເກີດ ຊິໄດ້ນອນເນາະ. ສຳລັບໃຈດີກໍຊິໄດ້ນອນນຳແມ່ເນາະ ຈັ່ງບໍ່ໄດ້ໄປນອນອັນວ່າໂຮງງານແລ້ວບາດນີ້. ເຮົາມີເຮືອນ ເຮົາຕ້ອງນອນເຮືອນເຮົາເດີ. ນອນເຮືອນເນາະ. ນອນເຮືອນເຮົາບາດນີ້ ບໍ່ຕ້ອງທ່ຽວໄປທ່ຽວມາເນາະ ສະດວກສະບາຍ. ນອນຢູ່ເຮືອນນີ້ແຫຼະບາດນີ້. ກໍຖືວ່າດີມຸກດີໃຈນຳນ້ອງເພິ່ນພີ່ນ້ອງເອີຍເນາະ ຄວາມຝັນຈະເປັນຈິງແລ້ວ. ເຫັນບໍ່ ຄືທາງພໍ່ເພິ່ນກັບປຸບ ຂ່າວໃຫຍ່ມາປັບເລີຍພີ່ນ້ອງເອີຍເນາະ. ເອົາ ມື້ນີ້ກະ ແດດແຍ່ຕາແດ່ຈັກໜ່ອຍພີ່ນ້ອງເນາະ. ເຊົ້ານີ້ຄຶ້ມໆ ຄືຝົນຊິຕົກເນາະ. ຈັກໂມງແລ້ວ? ຫາກະ 10 ໂມງໜ້ອຍໆ ພີ່ນ້ອງເນາະ. ແດດແຍງຕາ. ຕອນນີ້ເພິ່ນປັກຫຼັກໄວ້ ເອົາໄປໂຊນນັ້ນພີ່ນ້ອງເນາະ. ໂຊນນີ້ເພາະວ່າບາງເທື່ອໄວ້ເຮັດເຮືອນຂອງຄົນຄົວເນາະ. ປັກທາງນັ້ນ ຊົງນີ້ຊິເປັນທັງຊົງດຽວກັບເຮືອນອາເຈືອງເນາະ ຖືວ່າງາມ ເຮັດຊົງນັ້ນກໍງາມພີ່ນ້ອງເອີຍເນາະ. ເຮືອນອາເຈືອງ ຄວາມກວ້າງ ຄວາມອັນນີ້ກໍໜ້າຈະສ່ຳກັນເນາະ ພໍດີງາມແຫຼະພີ່ນ້ອງ ພໍດີຢູ່ເນາະ. ງາມອ່ອງຕ້ອງເລີຍແຫຼະນີ້ເນາະ. ຄືເຮັດ ເພິ່ນເຮັດມາໜ້າເຮືອນ ວ່າເປັນເສົາໄຟຟ້າ. ຈັ່ງວ່າ ແບບວ່າເພິ່ນຍ້ອນເອົາທາງນີ້ໄປເດ້ ຍ້ອນໄປທາງນີ້ ແບບວ່າບໍ່ໃຫ້ມັນມາທາງນີ້ຫຼາຍວ່າ. ແມ່ນ ບໍ່ແມ່ນຄວາມໝາຍວ່າ ເຮົາກໍເສຍໄຟທຸກເດືອນຢູ່ແລ້ວ ເປັນຫຍັງເຮົາຄືຊິຕໍ່ກັບເຮືອນຍາກ ເພາະວ່າ ບໍ່ໄດ້ລະບາຍໄດ້ລະບາຍ. ຮະ? ໄດ້ຄ່າໝໍ້ແບ່ງແລ້ວເດ້. ແມ່ນບໍ່? ເອີ ລາວເວົ້າ ເອົາ ມື້ນັ້ນເດ້ ຂ້ອຍເວົ້ານຳລາວເດ້. ຄືຈັ່ງໄດ້ຄ່າໝໍ້ແບ່ງວະ? ບໍ່ໄດ້ ມື້ນັ້ນນະ ຂ້ອຍຍັງງົງຢູ່ ເອົ້າ ເປັນຫຍັງຈັ່ງໄດ້ຄ່າໝໍ້ແບ່ງ? ທາງນັ້ນອີ່ຫຍັງ ໂຊເລກັນເລື່ອງໄຟພີ່ນ້ອງເນາະ. ເລື່ອງໄຟ ເຮົາຕໍ່ມາແລ້ວ ເປັນຫຍັງເຮົາຕ້ອງໄປແຈ້ງກັບເຈົ້າຂອງໝໍ້ແບ່ງ? ແຕ່ວ່າໄຟນະ ເຮົາຂໍຈາກເຂົາ ແຍກອອກມາແບບເຮົາກໍເສຍຄ່າໄຟແລ້ວເນາະ. ເອົາ ດຽວຈັ່ງໃດຈັ່ງໄປຄຸຍກັບອັນວ່າເຈົ້າຂອງໝໍ້ແບ່ງອີກເທື່ອໜຶ່ງເນາະ. ຄືວ່າເຮົາແຍກອອກມາຄົນລະມິເຕີ ເຮົາຊື້ໄຟນຳເພິ່ນແລ້ວ ເປັນຫຍັງຕ້ອງໄປແຈ້ງເນາະ? ງົງຄືກັນ. ບໍ່ແລ້ວ ອັນເຈົ້າຂອງເຂົາຢາກໄດ້ຄ່າໝໍ້ແບ່ງ. ໂອ້ຍ ເຈົ້າບໍ່ເຂົ້າໃຈລະບົບຂອງເຂົາ ເຈົ້າຊື້ໝໍ້ແບ່ງມາຕ່າງຫາກ ເຈົ້າເອງ. ແມ່ນ ເຂົ້າໃຈ ຂ້ອຍເຂົ້າໃຈແລ້ວ. ທີນີ້ນະ ລາວນະ ຄືນີ້ມາໃຫ້ນ້ອຍ ລາວບໍ່ຢາກໃຫ້ນ້ອຍຕໍ່ໄປເທື່ອນັ້ນ ແຕ່ບໍ່ວ່າຫຍັງ ລາວຢາກໃຫ້ເທື່ອນັ້ນຕໍ່. ໄປຊະພີ່ນ້ອງເນາະ ຈັ່ງໃດກະຕິດຕາມຮັບຊົມວ່າມື້ໃດຊິໄດ້ສັ່ງໄມ້ສັ່ງຕອກ. ມື້ນີ້ເພິ່ນຄຳນວນອັນນີ້ກ່ອນເນາະ ຄຳນວນໄມ້ຕອກແລ້ວຈັ່ງສັ່ງມາພີ່ນ້ອງເນາະ. ໄປຊະພີ່ນ້ອງເນາະ ຈັ່ງໃດກະດີໃຈນຳຫຼານເດີ ມີເຮືອນມີຊານແລ້ວເນາະ. ຈັ່ງໃດກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ຕິດຕາມ ແລະ ຮັບຊົມ ແລ້ວກະຜັກດັນ ຢາກໃຫ້ທາງນ້ອງໃຈດີມີເຮືອນມີຊານເນາະ ຢາກໃຫ້ເພິ່ນມີຢູ່ມີເຊົາກັບແມ່ບາດນີ້ເນາະ. ໄປພີ່ນ້ອງ ໄປແລ້ວ ສະບາຍດີເດີ ພົບເຈີກັນໃໝ່ ບາຍບາຍ ດີໃຈນຳ. ໂອ້ ເຈັບນີ້ພີ່ນ້ອງເອີຍເນາະ ໄປ.